ທີ່ດຳນານ້ອງພອນ ໄຮ່ແລກ. ຢາກໄດ້ຫຍັງຈາກ FC ຊ່ວງນີ້? ຍັງບໍ່ມີ. ຢາກໄດ້ປຸ໋ຍ. ຢາກໄດ້ປຸ໋ຍ ຢາກໄດ້ປຸ໋ຍໃສ່ເຂົ້າເນາະ. ກັບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ສະບາຍດີພີ່ໆນ້ອງໆເນາະ. ມື້ນີ້ທຸກຄົນກະມາພົບພໍ້ກັບບ່າວເລ່ຄືເກົ່າພີ່ນ້ອງເນາະ. ມື້ນີ້ບ່າວເລ່ກະຊິເດີນທາງໄປດຳນາໄຖນາເນາະ ຄືເກົ່າ ນານ້ອງພອນ. ນີ້ແຫຼະລົດກະເອົາຂຶ້ນໄປລົດຊິງເນາະ. ເຮົາກະຊິໄປໄຖນາໃຫ້ນ້ອງພອນ ແລ້ວກະນ້ອງພອນເພິ່ນດຳນາເນາະ. ຊ່ວຍກັນທຸກຄົນ ຝາກຕິດຕາມໃຫ້ກຳລັງໃຈເດີ. ນີ້ເປັນບັນຍາກາດພູເຂົາພູດອຍເນາະ. ເປັນໃດກໍຝາກຕິດຕາມບ່າວເລ່ເດີທຸກຄົນ. ມີເວລາບາງທີຊິເດີນທາງໄປທາງຊົນນະບົດ ທາງເມືອງສະໝວຍ ເມືອງຕະໂອ້ຍ ຕຸ້ມລານເນາະ ຖ້າມີງົບປະມານເດີນທາງທຸກຄົນ ຝາກຕິດຕາມເດີ. ຂອບບຸນຂອບຄຸນ FC ຫຼາຍໆ ທີ່ເຂົ້າມາຕິດຕາມຮັບຊົມໃຫ້ກຳລັງໃຈບ່າວເລ່ເນາະ. ກໍຝາກກົດໄລກົດແຊແດ່ເດີ. ບາຍບາຍ. ສະບາຍດີ ສະບາຍດີ ສະບາຍດີນ້ອງພອນ. ເປັນຈັ່ງໃດຄືຍ່າງມື້ນີ້ ບໍ່ມີລົດບໍ່? ມາ EP 3 ໜ້າຊິເປັນ EP ສຸດທ້າຍ. EP 4 ບໍ່ໄດ້ຊິໃຫ້ເຟສນ້ອງພອນໃຫ້ FC. ໂອ້ ຍ່າງເອົາ ຖືກະຕິບເຂົ້າໃຫຍ່. ຕົວະ ຜູ້ສາວເດ້ ຜູ້ສາວໝົດສາມເດີ ມາລົກກ້າຊ່ອຍແດ່. ຫັ້ນຜູ້ທາງກາງກໍແມ່ນໃສ່ເສື້ອກັນຝົນ. ສະຫວັດດີ. ສິ້ນເດີອ້າຍເດີ ໄຟສົດໃສ ລົກກ້າຊ່ວຍ ປີ້ງຊີ້ນເດ້ນີ້ ປີ້ງຊີ້ນເນາະ ປີ້ງໝາ ໄວ້ນ້ຳຊອຍລອງກິນແນ່ນອນ ປີ້ງຊີ້ນກະດູກຂ້າງໝາ. ໂອ້ ກາເຟດົກແທ້ ໃສ່ປຸ໋ຍບໍ່ທາງນີ້ ບໍ່ຕິ ເພິ່ນໃສ່ບໍ່ເປັນ. ໂອ້ ກາເຟໝາກດົກ ພຸ້ນນາກໍຢູ່ຕິດກັບຕີນພູພຸ້ນແຫຼະ. ເກັບບໍ່ໄປບໍ່ມາຈະໄດ້ຫຼາຍ ກໍຄືກາເຟຫາງໄວ ໄວໄວ. ມາແລ້ວ ໂດຍສານຄັນເກົ່າຄັນເດີມເຮົາທຸກຄົນ. ໄປ ຝາກຕິດຕາມໃຫ້ກຳລັງໃຈເດີ ພວກເຮົາທັງຫ້າຄົນ ຢູທູບເບີ ສະພາບຢູທູບເບີທຸກຄົນ. ດຳນາເດີ ດຳຈັກຄົນມື້ນີ້ ມາເຈ້ ສີ່ຄົນບໍ່? ໂອ້ ສາມຄົນ ສີ່ຄົນ ມາເດີ ມາດຳນາຊ່ວຍ ດຳນາຊ່ວຍເດີ. ມາດຳນາຊ່ວຍນຳຊ່ອງຢູທູບໃໝ່ນີ້. ໂອ້ ຝາກຕິດຕາມແດ່ເດີ. ອ້າວ ດົນແລ້ວເນາະທຸກຄົນ ເພິ່ນມາດຳນາ ເດັກນ້ອຍເພິ່ນ. ເອົາ ສະບາຍດີ ສະບາຍດີແດ່. ສະບາຍດີ. ໂອ້ ເປັນຈັ່ງໃດ ດົນໄປມາຫາ ສະບາຍດີບໍ່? ສະບາຍດີຢູ່ ກຳລັງຕັ້ງຊ່ອງຢູ່ຊ່ວງນີ້. ໂອ້ ເຮັດຊ່ອງຢູທູບບໍ່? ແມ່ນ. ໂອ້ ເພິ່ນເຮັດຊ່ອງຢູທູບທຸກຄົນ ດຽວເປັນແນວໃດ ບ່າວເລ່ຊິເອົາຊ່ອງຢູທູບເພິ່ນຂຶ້ນໜ້າໃນຄລິບເດີ ຝາກເຂົ້າໄປຕິດຕາມແດ່. ຖ່າຍກ່ຽວກັບຫຍັງ? ເຮັດຄລິບກ່ຽວກັບຫຍັງ? ໄປໄຮ່ໄປສວນບໍ່? ແມ່ນ. ໂອ້ ຖ່າຍວິຖີ ໄປໄຮ່ໄປສວນ ເຮັດເຈົ້າ ຖ່າຍວິຖີຊີວິດຕົວເອງເນາະ. ເປັນໃດຝາກ FC ບ່າວເລ່ທຸກໆຄົນເຂົ້າໄປຕິດຕາມໃຫ້ກຳລັງໃຈເດີ. ຜູ້ຕິດຕາມຈັກຄົນແລ້ວຕອນນີ້? 31 ຄົນ. 31 ແມ່ນ. ໂອ້ 31 ຄົນ ຜູ້ເບິ່ງຫັ້ນໝື່ນປາຍແລ້ວ. ໂອ້ ແນວໃດກໍຝາກ FC ບ່າວເລ່ເຂົ້າໄປຕິດຕາມເດີ ໃຫ້ກຳລັງໃຈເພິ່ນເນາະ. ຍັງມີເວລາຊິໄປເຮັດຄລິບນຳເພິ່ນເລື້ອຍໆ ສອນເພິ່ນເຮັດ YouTube ເນາະ. ແມ່ນ. ຊິພາທຸກຄົນໄປເບິ່ງໄຮ່ເພິ່ນ. ຕັ້ງຊ່ອງ YouTube ກໍອາຈານມາແຕ່ໄທພຸ້ນເດ້. ໂອ້ ອາຈານມາແຕ່ໄທ ແຕ່ຊ່ວງມາ ມາທອດຜ້າປ່າຢູ່ບ້ານ. ໂອ້ ອາຈານມາແຕ່ໄທພຸ້ນ. ແມ່ນ. ໂອ້ ຜູ້ດຳນາໄວເດ້. ຈະໄດ້ນາເຈົ້າດຳແລ້ວບໍ່? ຮຽບຮ້ອຍ ແລ້ວແລ້ວເນາະ. ມາຫາເງິນເດີນີ້ເດີ. ນາຈ້າງຫາເງິນ ຫາເງິນພໍໄດ້ຊື້ສະບູທານ. ວັນລະເທົ່າໃດ? ວັນໜຶ່ງ 120,000. 120,000 ກະ 200 ບາດ. ພໍໄດ້ຊື້ບັດ ຊິສ້າງຊ່ອງ YouTube ພໍໄດ້ລົງຄລິບເນາະ. ພໍໄດ້ລົງຄລິບ. ຜູ້ນັ້ນນ້ອງພອນເດ້ ຜູ້ນັ້ນນ້ອງພອນ ຜູ້ສາວ ຜູ້ສາວທາງໃດເປມ? ລືມແລ້ວ ປະເທດຫຍັງລະ? ຮະ? ສາວບ້ານສະໝວຍ ສາວບ້ານສະໝວຍ. ໂອ້ຍ ການດຳນາ. ໂອ້ ເອົາ ທຸກຄົນໄປເບິ່ງນ້ອງພອນດຳນາ. ສະບາຍດີນີ້ຕິ ຄືເຫງົາຫງອຍແທ້ມື້ນີ້. ມີຈັກໄຮ່ນາເຈົ້າ? ຮະ? ບໍ່ຮູ້ນາຕົວເອງເນາະ. ມີຈັກໄຮ່ບໍ່ຮູ້ເພິ່ນວ່າ. ປາຍໄຮ່ ປາຍໄຮ່. ເຈັບແອວບໍ່? ດຳນາເຈົ້າຈັກ ຢ່າຊິມາຖ່າຍທັງກົ້ນ. ບໍ່ແມ່ນ ດຳນາເຈົ້າຈັກມື້? ມື້ດຽວ ມື້ດຽວກໍແລ້ວ. ແລ້ວແລ້ວ ມີແຕ່ພວກສີ່ມື້ເດ້. ໂອດເບິ່ງດຳ. ຊື່ຊ່ອງແນວໃດ? ຊ່ອງສາວລາວທ່າແຕງ. ສາວລາວທ່າແຕງ. ໂອ້ ດຽວເປັນຈັ່ງໃດຊິເອົາຂຶ້ນໃນໜ້າປົກຄລິບນີ້ເດີ. ຝາກກົດຕິດຕາມແດ່ທຸກຄົນ. ຖ້າໃຜຢາກຕິດຕາມເບິ່ງວິຖີຊີວິດທາງສາວນ້ອຍເພິ່ນ ເພິ່ນເຮັດຫຍັງແດ່? ດົນໆເທື່ອລົງຄລິບ. ອ້າວ ຄືບໍ່ລົງຕະຫຼອດ? ບໍ່ມີໃຜເບິ່ງເດ້. ບໍ່ມີເງິນເນັດຫວາ? ມີເງິນເນັດລົງຄລິບບໍ່? ບໍ່ມີໃຜເບິ່ງ ແລ້ວກໍບໍ່ມີໃຜຕິດຕາມ ແລ້ວກໍບໍ່ມີເງິນເຕີມເນັດແດ່. ອໍ ຊ່ວງນີ້ເວລາວ່າງກໍມາຫາຮັບຈ້າງ ພໍໄດ້ຊື້ບັດ. ອໍ ເພິ່ນວ່າດົນໆເທື່ອລົງຄລິບ ດຽວ FC ເຂົ້າໄປຕິດຕາມລົງຄູ່ມື້ເດີ. ຄັນ FC ຕິດຕາມຫຼາຍ. ຫຼາຍຫຼືຫຍັງ? ດຳນາ ດຳນາ ມາຮັບຈ້າງ ເພື່ອຊື້ເກືອປາແດກແປ້ງນົວ ຊື້ບັດລົງຄລິບ. ບໍ່ໄດ້ເຮັດຢູ່ບໍ່ກ້ອຍຊ່ວງນີ້? ເພິ່ນຊິແຊັດຫາຜູ້ບ່າວເດ້ນີ້ ແມ່ນບໍ່? ຮະ? ແຕ່ບໍ່ທັນມີຕິຜູ້ບ່າວ? ບໍ່ ບໍ່ມີນະ. ມີແຕ່ຜົວ ມີແຕ່ຜົວ. ຜູ້ນີ້ໄດ້ມີແລ້ວບໍ່? ໂສດເດີຜູ້ນີ້. ໂອ້ ໂດນແຂວໄດ້. ເສື້ອສາວໜຸ່ມ. ບັນຍາກາດເບື້ອງນີ້ເພິ່ນຄາດນາ ທາງນີ້ດຳນາ. ໂອ້ ຝົນຊິຕົກແລ້ວ. ນີ້ດຳນານ້ອງພອນ ໄຮ່ແລກ. ຢາກໄດ້ຫຍັງຈາກ FC ຊ່ວງນີ້? ຍັງບໍ່ມີ. ຢາກໄດ້ປຸ໋ຍ ຢາກໄດ້ປຸ໋ຍ ຢາກໄດ້ປຸ໋ຍໃສ່ເຂົ້າເນາະ. ແຕ່ລະປີຈັກສອບ? ຫ້າຫົກສອບ. ໂອ້ ເພິ່ນບໍ່ມີ. ອ້າວ ຄັນອັນນັ້ນ ຄັນບໍ່ໃສ່ປຸ໋ຍນີ້ ມັນບໍ່ງາມບໍ່? ຢາກໄດ້ປຸ໋ຍຫ້າຫົກສອບ ພໍໄດ້ໃຫ້ມັນໝາກເນາະ. ແຕ່ລະປີນີ້ເຮົາໄດ້ຈັກສອບເຂົ້າຢູ່ນີ້? 20 ປາຍ 20 ປາຍ. ຍ້ອນຫຍັງ? ຍ້ອນບໍ່ໄດ້ໃສ່ປຸ໋ຍບໍ່? ແມ່ນ. ແຕ່ລະປີໄດ້ 20 ປາຍ ເທົ່າໃດປະມານ? 26 27 27. ຖ້າໃສ່ປຸ໋ຍນີ້ຊິໄດ້ຫຼາຍເນາະ. ຖ້າ FC ຢາກຊ່ວຍເຫຼືອກະດີໃຈເດ້ເນາະ. ແມ່ນ. ຖ້າ FC ຢາກຊ່ວຍເຫຼືອກະຕໍ່ບ່າວເລ່ໄດ້ເດີ. ເພິ່ນຢາກໄດ້ປຸ໋ຍ. ເບິ່ງເຂົ້າທາງນີ້ກະແດງໆ ພຸ້ນ ກ້າແດງ. ໄປ ດຽວບໍ່ແລ້ວ. ເສື້ອສາວໜຸ່ມ. ໂອ້ ທຸກຄົນ. ເນາະ. ເອົາ ພຸ້ນບ່າວຄານເດີ ເດີທຸກຄົນ. FC ຖາມວ່າ ໂອ້ ບ່າວຄານໄປໃສ ດົນແລ້ວບໍ່ເຫັນ ຄືບໍ່ລົງຄລິບ. ອ້າວ ເພິ່ນໄຖນາ. ປົກກະຕິກໍໄປກັບບ່າວຄານນີ້ ນ້ອງຊາຍເດ້ທຸກຄົນ. ເຄີຍໄປເຮັດຄລິບນ້ອງວັນ ນ້ອງວັນ ນ້ອງພຸດຢູ່ເຊກອງນະ ກໍໄປກັບນ້ອງຊາຍບ່າວຄານນີ້. ເພິ່ນກໍມາໄຖນານຳ ເຮັດນາເນາະ ດູເຮັດນາ. ຢູ່ລາວຈັ່ງຊີ້ແຫຼະທຸກຄົນເອີຍ ວິຖີຊີວິດກະປູກກາແຟແດ່ ທາງນັ້ນກໍເປັນສວນກາແຟ ເຫັນບໍ່ ເປັນແຖວປູກກາແຟ ເຮັດນາ ເບິດເທົ່ານັ້ນແຫຼະ. ແຕ່ວິຖີຊີວິດທາງຊົນນະບົດເນາະ ມັນກໍແຕກຕ່າງ ບາງຄົນກໍເຮັດໄຮ່ ຄົນມີໄຮ່ກໍເຮັດໄຮ່ ມີນາກໍເຮັດນາທຸກຄົນ. ພຸ້ນເບິ່ງທາງພຸ້ນເປັນສວນກາເຟທຸກຄົນ ເປັນແຖວ ເຫັນບໍ່ ເປັນສວນກາເຟ. ນານີ້ບໍ່ໄດ້ໃຫຍ່ທຸກຄົນ ປະມານຢູ່ 10 ປາຍໄຮ່ ຄືນ້ອງພອນວ່າ. ອັນນີ້ເປັນນານ້ອງພອນ ນາດຳ ນຳນາຊ່ອຍເພິ່ນ ແຕ່ວ່າບ່າວເລ່ບໍ່ໄດ້ດຳ ມາໄຖຄາດປ່ຽນກັນ. ບ່າວຄານກໍມາ ໂອ້ ຄາດໄວເນາະ. ຈະໄດ້ຊ່ອງຢູທູບດຽວນີ້ ຍັງຊິສ້າງໃໝ່ບໍ່? ຊ່ອງເກົ່າເພິ່ນບໍ່ມີເວລາເນາະ. ໂທລະສັບເພິ່ນຕາຍທຸກຄົນ ບໍ່ມີກ້ອງ ເພິ່ນກໍເລີຍໃຫ້ບ່າວສີຫອມດູແລເນາະທຸກຄົນ. ທາງຊ່ອງຊົນນະບົດລາວ ບ່າວສີຫອມເນາະ ຊ່ອງ ພ.ສີຫອມ ພ.ອ.ສີຫອມນີ້ແຫຼະ. ທາງທີມງານຊົນນະບົດລາວເພິ່ນກໍໃຫ້ເພິ່ນດູແລຊ່ອງບ່າວຄານ ຊ່ອງທີ່ບ່າວເລ່ສ້າງໃຫ້ເນາະ. ອັນນີ້ເພິ່ນຊິມາສ້າງຊ່ອງໃໝ່ ທີມງານສຽງສອງເນາະ ຕົວຈິງສຽງຈິງມາກຄັບ ແຕ່ວ່າຊີວິດຕົກຕ່ຳຄັບ. ດຽວເປັນຈັ່ງໃດເດີນທາງເຮັດຄລິບໃໝ່ ສ້າງຊ່ອງໃໝ່ເນາະ. ກຳລັງຫາເງິນ ຫາເງິນຊື້ໂທລະສັບຢູ່ທຸກຄົນ. ໂອ້ ໄປເບິ່ງເບື້ອງນັ້ນອີກ ເບິ່ງສາວນ້ອຍເພິ່ນ ສາວລາວທ່າແຕງ ຊ່ອງຢູທູບເພິ່ນ ເພິ່ນວ່າ ເພິ່ນຖ່າຍກ່ຽວກັບການໄປໄຮ່ໄປສວນ ຂຶ້ນພູ ເປັນຜູ້ເສຍຫຍ້າ ຕາມວິຖີຊີວິດເພິ່ນ ລັກສະນະຊາວດອຍ. ອ້າວ ຊວນ FC ມາດຳນານີ້ຕິ ດຳນາຊ່ວຍ ຊ່ວຍຫາເງິນຊື້ບັດ ຊື້ບັດຊື້ເບີລົງຄລິບ ຊື້ບັດລົງຄລິບ. ເພິ່ນຢາກເຮັດຊ່ອງຢູທູບຢູ່ ແຕ່ທຶນບໍ່ມີ ທຶນກໍບໍ່ມີ ຊິເປັນໄປໄດ້ບໍ່ FC ເອີຍ? ໄດ້ຢູ່ ເພິ່ນວ່າບໍ່ມີຄົນເບິ່ງ ບໍ່ມີຄົນເບິ່ງບໍ່? ຄົນຕິດຕາມກໍ 31 ຄົນ ຈັກຫຼາຍຈັກໜ້ອຍ. ສູ້ໆ ສູ້ໆ ດຽວປັກໝຸດຊ່ອງໃຫ້ ເຂົ້າໄປຕິດຕາມເດີທຸກຄົນ. ບາງຄົນໄປບໍ່ໄດ້ກໍຈະຈອດ ເອົາເນາະທຸກຄົນ ສຳລັບທ້າຍຄລິບວິດີໂອນີ້ ບ່າວເລ່ກໍຂໍບຸນຂອບຄຸນ FC ຫຼາຍໆເດີ ທຸກໆຄົນທີ່ເຂົ້າມາຕິດຕາມຮັບຊົມຄລິບ ແລ້ວກໍຕິດຕາມບ່າວເລ່ມາໂດຍຕະຫຼອດເນາະ. ຕອນນີ້ກໍເປັນການກັບບ້ານແລ້ວເນາະ ດຳນາຍັງບໍ່ແລ້ວທຸກຄົນ. ຝາກຕິດຕາມ EP ຕໍ່ໄປເດີ. ຂໍບຸນຂອບຄຸນ FC ຫຼາຍໆ ຂອບໃຈເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ບ່າວເລ່ຂໍກ່າວຄຳວ່າ ສະບາຍດີ ສະຫວັດດີຄັບ.